ເພາະວ່າມັນຍິງວິສະນຸ ຢ່າງໂຫດຊ້ຳ ໄປໃຫ້ຕາຍຢູ່ຫັ້ນກໍມີ ຈົນເຖິງມື້ນີ້ກໍຍັງຕາຍຢູ່ພຸ້ນ ຍ້ອນລູກເອີຍ ຍັງພັກຝັງຢູ່ຕາມດິນຕາມດອນ ເຮັດໄຮ່ເຮັດນາກໍຫຍຸ້ງຍາກ ເພາະວ່າຢ້ານມັນແຕກໃສ່ ໄປຢອກມັນ ມັນແຕກ ຕາຍແລ້ວ ໄປເຮັດແຕກຕາຍ ຄືການເຊື່ອ ມັນເຮັດໃຫ້ປະຊາຊົນນີ້ທຸກຍາກລຳບາກ ບາງເທື່ອກໍເສຍຄ່າ ບາງເທື່ອກໍຕາຍຊ້ຳ. ເຕັມທາງຫຼັງພີ່ນ້ອງ ເອີຍ ເອົານີ້ນະ ນີ້ເບິ່ງນີ້ ມີເດັກສີ່ຄົນ ເສຍຄ່າຍ້ອນລະເບີດ ຖືກມາເຕັມ ອັນນີ້ແມ່ນເລື່ອງຕົວຈິງ ຢູ່ບ້ານນີ້ແຫຼະ ຄົນໃນບ້ານເລົ່າໃຫ້ຟັງ ໃຫ້ຕັ້ງໃຈເອົາໃຈໃສ່ດີໆເດີ ຕາເວົ້ານີ້ ຂ້ອຍຊື່ລາຊະນີ ຢູ່ບ້ານນາບໍ່ ເມືອງເຊໂປນ.